ທາຍສຳບາຍດີເດີ ພໍ່ແມ່ພີ່ນ້ອງ FC ສູ່ຜູ້ສູ່ຄົນ ພົບພໍ້ກັນກັບຊ່ອງບ້ານນາຄືເກົ່າເນາະ. ເບິ່ງ ວານນີ້ເຮົາເຂົ້າເມືອນອນບ້ານນະທຸກຄົນ ເຂົ້າເມືອນອນຢູ່ບ້ານ ເພາະວ່າບໍ່ມີໃຜນອນຢູ່ນາ ກໍເລີຍອອກມາແຕ່ເຊົ້າມື້ນີ້ທຸກຄົນ 7-8 ໂມງນີ້ແຫຼະ. ພໍດີພໍ່ເພິ່ນກໍອອກມານະ ມາເບິ່ງກັນວ່າມື້ນີ້ເຮັດຫຍັງແດ່ ເອົາມາເສີມເດັກໃສ່ເນາະທຸກຄົນ ເສີມເດັກໃສ່ກາງ ແລະກະ ມື້ນີ້ວ່າຊິໃຫ້ເພິ່ນເຮັດອັນນີ້ເນາະ ໄມ້ລະແນງເນາະທຸກຄົນ ຕີໄມ້ລະແນງອັນຫ້ອງຄົວ ເອົາວ່າຊິໄດ້ເຮັດບໍ່ ອອກມາກັນກັບບ່າວທອນເນາະທຸກຄົນ. ບ່າວທອນມັນກໍສາບເສົາ ສາບເສົາຂີ້ໄຟ ນີ້ເນາະ ບ່ອນເຮົາຊິເຮັດຕີໄມ້ລະແນງບ່ອນນີ້ລະທຸກຄົນ. ຖ້າເບິ່ງວ່າມັນຊິອອກມາເປັນຈັ່ງໃດ ຕ້ອງໄດ້ຊື້ເດັກມາອີກຕິເນາະ. ບັນຍາກາດຊ່ວງເຊົ້າທຸກຄົນ ຄຶ້ມໆ ຄືຝົນຊິຕົກອີກແລ້ວນີ້ ເບິ່ງຕິ ຄຶ້ມຟ້າຄຶ້ມຝົນ ບໍ່ ມັນເຂົ້າໜ້າຝົນແລ້ວເດ້ນີ້. ສ່ວນພວກກະໂດ ກະໂດປູພື້ນ ແມ່ນເຮົາໄດ້ເວົ້າກັນກັບຊ່າງເດ້ທຸກຄົນ ມື້ວານນີ້ ຊ່າງເພິ່ນມາເນາະ ຊ່າງມາມື້ວານນີ້ທຸກຄົນ ມາເບິ່ງ ກໍພໍດີໄດ້ເວົ້າກັນ ກໍເລີຍຕົກລົງກັນແຫຼະກັບເພິ່ນວ່າ ຊິໃຫ້ເພິ່ນມາເຮັດເນາະ ຈ້າງຊ່າງມາປູກະໂດຊະ ເພາະວ່າເພິ່ນມີເຄື່ອງມືຄົບເນາະ ໄດ້ຍິນວ່າ ຊ່າງຄົນບ້ານຄຳຫຼວງນະທຸກຄົນ ກະປະມານ 7-8 ຫຼັກເຖິງບໍ່ ແຕ່ນີ້ໄປຫາບ້ານເພິ່ນ ອ້າຍອັນທີ່ເພິ່ນມາສົ່ງກະເບື້ອງມື້ວານນີ້ ບ່າວນ້ອຍຖາມເພິ່ນນັ້ນແຫຼະ ເພິ່ນພາມາ ເພິ່ນກໍຄິດໄລ່ອັນ ແມັດລະ 65,000 ເນາະທຸກຄົນ ຕໍ່ເພິ່ນ ທີແລກເພິ່ນວ່າແມັດລະແສນພຸ້ນເລີຍ ກໍເລີຍເວົ້າໄປເວົ້າມາກໍອັນຕໍ່ກັນ ອ້າຍເພິ່ນກໍລົດໃຫ້ເຫຼືອ 65 ເນາະທຸກຄົນ ແມັດໜຶ່ງ 65 ກໍປະມານແມັດລະ 100 ວ່າຊັ້ນຊະ ແມັດລະເກືອບ 100 ບາດເນາະ ແມັດລະ ຖ້າຕີເປັນເງິນໄທກໍປະມານ 90 ບາດ ຫຼືວ່າ 80 ກວ່າບາດເນາະ ຕໍ່ແມັດໜຶ່ງ ຫຼືວ່າຕໍ່ແກັດໜຶ່ງເນາະ ແກັດໜຶ່ງມັນຊິໄດ້ແມັດໜຶ່ງນະມັ້ງ. ເພິ່ນຄິດໄລ່ຕໍ່ແກັດເລີຍເນາະ ແກັດລະອັນ 65 ເພິ່ນວ່າມື້ອື່ນພຸ້ນແຫຼະທຸກຄົນ ເອີຍ ມື້ອື່ນຫຼືມື້ຮືນີ້ແຫຼະ ອີກສອງມື້ເພິ່ນວ່າ ເພິ່ນຊິມາ ຄັນເພິ່ນມາເພິ່ນຊິໂທໃສ່ ຈັກຊິໄດ້ມາໄວມາຊ້າທຸກຄົນ ຖ້າເບິ່ງ. ສ່ວນອີ່ພໍ່ກັບບ່າວທອນກັບບ່າວນ້ອຍກໍວ່າ ໃຫ້ເພິ່ນເຮັດແນວອື່ນຊະ ເຮັດໄມ້ລະແນງ ຫຼືວ່າກະ ອັນຕີຟອກຕີຝາເນາະ. ສ່ວນປ່ຽນກະເບື້ອງນີ້ກະ ບາງເທື່ອເຮົາກະປ່ຽນເອງກະໄດ້ນະທຸກຄົນ ຂຶ້ນໄປປ່ຽນເອງ ຄືຊິບໍ່ຍາກປານໃດຕິ ປ່ຽນກະເບື້ອງພີ່ນ້ອງ ກະຮື້ທາງໜ້າອອກ ຮື້ໄປຮື້ໄປ ແລ້ວກະເອົາກະເບື້ອງໃໝ່ໄປສຸບໃສ່ແຄ່ນັ້ນ. ແຕ່ສຳຄັນນັ້ນຕ້ອງຄົນແບບຊຳນານນະ ໂຕເບົາໂຕຫຍັງແດ່ ຄັນອີ່ພໍ່ລະ ຢ້ານມັນອັນ ລາວເຄິ່ງໂຕບໍ່ຄ່ອຍແຂງເນາະ ແລ້ວກໍໂຕລະໜັກແດ່ ຢ້ານກະເບື້ອງແຕກ. ເອົາ ມາເລີ່ມທີລະໜ້ອຍທຸກຄົນ. ສີເຮົາກໍຍັງທັນໄດ້ຊື້ມາທຸກຄົນ ທັນໄດ້ທາສີດອກ. ຢາກເຮັດໃຫ້ມັນແລ້ວໄວໆທຸກຄົນເອີຍ ເພາະວ່າ ຖ້າແລ້ວປູກະໂດກໍຄືວ່າຢູ່ໄດ້ນະ. ເມືອສົ່ງອາຫານທີ່ເຮົາຢືມເຂົາເຈົ້າມານຳ ຢືມພໍ່ນ້ອງຕີບມາເນາະ ຫຼັງຫຼານເພິ່ນ. ແຕ່ຊິພາພີ່ນ້ອງໄປເບິ່ງໜໍ່ໄມ້ເນາະທຸກຄົນ ໜໍ່ໄມ້ໃນກໍ ຮູ້ສຶກວ່າເຫັນມັນເກີດຢູ່ເດ້ທຸກຄົນ ພີ່ນ້ອງ ໄປສັບມາພໍໄດ້ແກງເສີຍໄປຈັກ ເພາະເຮົາບໍ່ມີວຽກລະທຸກຄົນ ຊິຈ້າງຊ່າງແລ້ວ ບໍ່ໄດ້ເຮັດເອງແລ້ວ. ວຽກອີ່ພໍ່ກັບບ່າວທອນກໍໃຫ້ເພິ່ນນັ້ນເຮັດໄມ້ລະແນງກັບສາບເສົາຫັ້ນແຫຼະ ແລ້ວຫັ້ນກໍຄືຈົບກ່ອນເນາະ ເພາະວ່າຊ່ວງນີ້ກໍເຂົ້າຊ່ວງອັນດຳໄຮ່ດຳນາ ລົງໄຮ່ລົງນາເນາະ ກໍຍາກແດ່. ຊ່ວງໜຶ່ງໃຫ້ເພິ່ນເມືອພັກຜ່ອນ ເມືອອັນພັກກ່ອນເນາະ ເພິ່ນກໍເມືອໄຖນາໄຖຫຍັງນີ້ແຫຼະ ບ່າວທອນກໍໄຖນາບ້ານກະເອົາເຂົ້າປູກລົງ. ເຂົ້າເອລອນກໍເລີ່ມງາມແລ້ວພີ່ນ້ອງເອີຍ ແຕ່ວ່າທາງນັ້ນເຂົາກໍຍັງບໍ່ທັນໄດ້ໄຖ ເຂົາຍັງບໍ່ທັນເຮັດຮົ້ວເຮັດຮາວ. ງົວຄວາຍມັນມາຄູ່ມື້ເນາະ ມາກິນເຂົ້າ. ພາເບິ່ງໜໍ່ໄມ້ໃນກໍບ່າວນ້ອຍເນາະ ພໍແກງນີ້ບໍ່ພີ່ນ້ອງ ນີ້ ພໍໄດ້ແກງເສີຍນີ້ພີ່ນ້ອງ ພຸ້ນ. ໜໍ່ໄມ້ລ້ຽງນ້ອງ ນີ້ ມັນກຳລັງເກີດເດ້ນີ້ ເບິ່ງປີນີ້ຊິມີຄົນມາລັກຢູ່ບໍ່ ຄືຊິບໍ່ມີທີ່ເຮົາຢູ່ຢູ່ເນາະ. ນີ້ ໂອ້ ໜໍ່ນີ້ແຮງໃຫຍ່ ພີ່ນ້ອງເອີຍ ສອງໜໍ່ພຸ້ນເດ້ນີ້. ມັນກຳລັງເກີດທຸກຄົນ ມັນເກີດແນວນີ້ບໍ່ເດ້ໜໍ່ໄມ້ເນາະ ມັນກໍເກີດເປັນແໜງເປັນແໜງແນວນີ້ ເປັນປູດອອກມາເນາະ ຄືບໍ່ເກີດເປັນໜໍ່ແບບຕັ້ງສີຂຶ້ນມາ ບໍ່ແມ່ນເນາະ ຫຼືວ່າມັນຕັ້ງມັນເກີດແນວນີ້ ໄມ້ອັນນີ້. ທາງເບິ່ງພີ່ນ້ອງ ຄັນບາງທີກໍຊິແກງໜໍ່ໄມ້ສຸມກັນ ແກງໜໍ່ໄມ້ສຸມກັນຢູ່ນາ ຊ່ວງເພນຊະ. ມື້ນີ້ກໍຄົນບໍ່ຫຼາຍເນາະ ເພາະວ່າໃຫ້ພາກັນເມືອນອນບ້ານ ນອນບ້ານນອນໃຜນອນມັນ. ອະໄລງາມເຮີ້ຍພີ່ນ້ອງເອີຍ ເຂົ້າໃນນີ້ອອກດີຂະໜາດ. ເຂົ້າໄຮ່ໂຕເຂົາເຈົ້າເບີກໃໝ່ ຄິດວ່າດິນມັນຊິບໍ່ງາມ ມັນກໍງາມເສີຍ. ບັນຍາກາດ ຢາກໃຫ້ມັນແລ້ວອັນວຽກເຮືອນໄວໆເນາະ ພໍໄດ້ອັນວາງແຜນເຮັດນັ້ນເຮັດນີ້ໄງ. ຄັນເຮືອນແລ້ວກໍອຸ່ນໃຈອະພີ່ນ້ອງເອີຍ ເຮືອນບ້ານສວນແລ້ວ ມັນລັອກມັນຫຍັງໄດ້ ມັນຢູ່ໄດ້ຈັ່ງຊີ້ ກໍເລີຍຢາກເຮັດຮົ້ວເນາະ ໃນໃຈຢາກເຮັດຮົ້ວ. ເຮັດຮົ້ວອ້ອມນາ ຄືວ່າເຮັດຮົ້ວແລ້ວກໍປູກເຄື່ອງປູກຂອງເນາະໄວ້. ໄປທາງໃດ? ມື້ໜ້າ ປັນຈັ່ງໃດ? ໜ້າຈະໄປທາງໃດເກາະ? ນີ້ ຂ້າມໄປ ຂ້າມໄປນີ້ນີ້. ນອນໜ້າຈັກຄົນ? ຜູ້ດຽວນີ້ແຫຼະ ເຂົາລົງມາເຮັດນາກໍຫຼາຍຄົນຢູ່. ເລີ່ມລົງນາແລ້ວ. ຫ້ວຍ ລົງນະເວີຍ ເຈົ້າກະເດ້ ໄຖເອງອີກວະ? ເອີ ໄຖເອງນະ ເດ້ ຜູ້ມາຊ່ອຍກໍໄດ້. ເມົາເລີຍ ເມົາຄືຄັກເວີຍ. ໄຖນາກໍກິນເຫຼົ້າຫວາ ເພາະໄດ້ມີແຮງເນາະ. ເຂົ້າໃນໄຮ່ຊ່ວງນີ້ເລີ່ມງາມທຸກຄົນເລີຍ ອອກງາມເດ້ພີ່ນ້ອງນີ້ ມັນບໍ່ມີຮອຍເນາະ ຄືຈັ່ງຊີ້ ຖ້າມັນຢູ່ນ້ຳແນວນີ້ກໍແຮ່ງງາມເນາະພີ່ນ້ອງ ດິນແຖວນີ້ເຮັດນາ ອັນນີ້ຄືວ່າມັນຢູ່ນ້ຳເລີຍນີ້ ເຮັດໄຮ່ໃໝ່ ເບີກໃໝ່. ໂຕນີ້ກໍນີ້ ໂຕນັ້ນມັນເດິກໂພດເນາະ ແຕ່ນີ້ມັນກໍຍັງເກີດຄືກັນນະທຸກຄົນ ເກີດໄດ້ຄືກັນ. ບໍ່ນ້ອຍອັນຄິດເດ້ບັດນີ້ ຈັກວາງແຜນເນາະ ຄັນອັນປູກເຄື່ອງປູກຂອງເຮັດຄະນາຄືກັນນີ້ ປູກ ຢາກເຮັດຮົ້ວແລ້ວອ້ອມ ແລ້ວກໍປູກນະທຸກຄົນ ປູກຕົ້ນກອກຕົ້ນກ້ວຍ ປູກກໍໄຜ່ໄວ້ເນາະ ຢູ່ແຄມຄະນານີ້ແຫຼະ ເຮັດເປັນຄັນໃຫຍ່ໆໄວ້ນີ້ ແລ້ວກໍອ້ອມຮົ້ວເນາະ ແຕ່ຫຼັກໆແມ່ນຢາກອ້ອມຮົ້ວອັນແດນກ່ອນເນາະທຸກຄົນ ອ້ອມຮົ້ວແດນໄວ້ ແຕ່ໃຈກໍຢາກອ້ອມມັນສຸດພຸ້ນແຫຼະ ເພາະວ່າມັນຈັ່ງກັນອັນຄົນໄດ້ແດ່ ກັນງົວກັນຄວາຍໄດ້ແດ່ເນາະ. ແຕ່ກະພຸ້ນແຫຼະ ຖ້າອີກກ່ອນຊະພີ່ນ້ອງເອີຍ ເພາະວ່າເຂົາເຈົ້າຍັງທ່ຽວທາງຢູ່ນີ້ກໍໄດ້ ບາງຄົນເຂົາເຈົ້າກໍມາເຍືອງມາຫຍັງ ກໍມາແຖວຖຽງໃກ້ໆເຮົານີ້ນະທຸກຄົນ ມັນກໍມີຮົ້ວມີຮາວ ມັນກໍຊິປອດໄພອີກລະດັບໜຶ່ງນະທຸກຄົນ ເຂົາເຈົ້າຈັ່ງຊິບໍ່ຍ່າງເປັນຜ່ານອັນ ພວກຍ່າງພວກຫຍັງນີ້ແຫຼະທຸກຄົນ. ໂອ້ ມື້ນີ້ບັນຍາກາດດີທຸກຄົນ ບໍ່ແດດເນາະ. ໄປ ດຽວຖ່າຍເບິ່ງອີກກ່ອນທຸກຄົນ. ມາທຸກຄົນ ຕອນນີ້ອ້າຍກີເພິ່ນໂທມາເນາະທຸກຄົນ ວ່າຊ່າງເພິ່ນຊິມາເບິ່ງອີກເນາະ ເພາະວ່າບໍ່ໄດ້ໃຫ້ອ້າຍກີຖາມເບິ່ງຊ່າງໃຫ້ຄືກັນເນາະ ທາງນັ້ນ ຊ່າງທີ່ເຮັດເຮືອນອ້າຍກີຫັ້ນແຫຼະພີ່ນ້ອງ. ອ້າຍກີວ່າເພິ່ນຊິມາເບິ່ງມື້ນີ້ ຈັກໜ້ອຍເພິ່ນເຂົ້າມາ ປະມານຊິເພັນແລ້ວມັ້ງ ເພາະວ່າຊິໃຫ້ເພິ່ນມາເບິ່ງອັນຕີເພດານເນາະ ຕີເພດານ ແລ້ວກະປູກກະໂດອີກແຫຼະ. ດຽວຊິຖາມເບິ່ງວ່າເພິ່ນຮັບແມັດລະເທົ່າໃດ ລາຄາເທົ່າໃດເນາະ ໃຫ້ກັນເບິ່ງ. ຄັນເພິ່ນພ້ອມເຮັດເລີຍກະ ບາງທີກະຊິໃຫ້ເພິ່ນເຮັດໃຫ້ກໍໄດ້ເນາະທຸກຄົນ ເພາະວ່າມັນຢາກຟ້າວໃຫ້ມັນແລ້ວໄວໆ ກໍຊິຍົກເລີກຊ່າງອີກຄົນໜຶ່ງເນາະທຸກຄົນ. ມາຖ້າເບິ່ງກ່ອນ ເບິ່ງລາຄາວ່າເພິ່ນຊິຕີໃຫ້ເທົ່າໃດ. ມື້ນີ້ອີ່ພໍ່ກໍມາໃສ່ລູກບິດໂຕນີ້ເນາະ ປະຕູກາງຍັງບໍ່ທັນໄດ້ໃສ່. ນີ້ ອີ່ພໍ່ກັບປ້າທອນມາເຮັດວຽກອັນນີ້. ໃສ່ລູກບິດ ປະຕູຫ້ອງກັ້ນເນາະທຸກຄົນ. ປູນເຮົາຄືຊິໄດ້ສັ່ງເພີ່ມແລ້ວແຫຼະ ຄືຊິບໍ່ພໍດອກທຸກຄົນ ຍັງເຈັດສອບ. ໄປ ນີ້ ອັນ ບ່າວທອນເພິ່ນກໍມາ ຈັບດ່ຽມເສົາຄືເກົ່າ ເສົາຫ້ອງຄົວບໍ່ທັນແລ້ວເນາະ ສອງເສົາ ຕຽມເຮັດໄມ້ລະແນງເນາະ. ໄປພີ່ນ້ອງ ດຽວຄລິບນີ້ເອົາໄວ້ສ່ຳນີ້ກ່ອນເດີ ຖ້າເບິ່ງປີໜ້ານະ ບາງທີຊິເຮັດຫຍັງກໍຊິຖ່າຍໃຫ້ເບິ່ງ ອັບເດດໃຫ້ເບິ່ງເດີທຸກຄົນ. ຄລິບນີ້ເອົາໄວ້ສ່ຳນີ້ກ່ອນ ບາຍບາຍເດີ.